ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຄລິບນີ້ຈະມາເວົ້າໄທອິດສາລາວ ໜຸ່ມລາວມາເວົ້ານະພີ່ນ້ອງເນາະ. ດຽວໄປຟັງນຳກັນກ່ອນເນາະ ດຽວຈຶ່ງມາເວົ້າທີຫຼັງນະພີ່ນ້ອງ. ໄປເຫັນຄົນໄທເຮົາບາງສ່ວນເນາະ ທີ່ອິດສາລາວເຮົານະ ທີ່ເອົາລາບອາຫານພື້ນບ້ານລາວເຮົາໄປຂຶ້ນອັນນະ ອາຫານຫຼັກຂອງສາກົນຫັ້ນນະ. ດຽວເອົາຄລິບມາໃຫ້ເບິ່ງເດີ ບໍ່ໄດ້ຕົວະໄດ໋ນີ້ ຄລິບອັນນີ້ນະ. ທຸກຄົນຄິດເຫັນຍັງໄງກັບການທີ່ ณ วันนี้ ลาบจะกลายเป็นซอฟต์พาวเวอร์ที่เป็นเอกลักษณ์ของประเทศลาวต่อเวทีหรือว่าสายตาของสากล หรือมันควรจะต้องเป็นของคนไทย ยังไง ພວກເຈົ້າຊິໄປອິດສາເຮັດຫຍັງຄົນລາວ? ຄັນແມ່ນເປັນອາຫານຫຼັກຂອງພວກເຈົ້ານະ ພວກເຈົ້າຄືບໍ່ເອົາມາຂຶ້ນຕັ້ງແຕ່ແລກ? ພໍລາວເຂົາເອົາມາຂຶ້ນ ພວກເຈົ້າຊິມາອິດສາເພື່ອແມ່ນຫຍັງ? ຖາມດູ. ປະເທດອື່ນນັ້ນຄືບໍ່ມາອິດສາ? ລາວເຂົາເອົາອາຫານຂອງພື້ນບ້ານຕົວເອງໄປຂຶ້ນສາກົນ ພວກເຈົ້າຊິໄປອິດສາເຮັດຫຍັງຊັ້ນ? ຢ່າໄປຫຍຸ້ງກ່ຽວກັບປະເທດອື່ນ, ປະເທດພວກເຈົ້າບັນຫາກໍເຕັມຮ້ອຍຢູ່ແລ້ວ. ລາວເຄີຍເອົາປະເດັນຂອງປະເທດພວກເຈົ້າມາເວົ້າຢູ່ລາວບໍ່? ບໍ່ເຄີຍ. ບັນຫາຢູ່ປະເທດພວກເຈົ້າຫັ້ນ ຄວາມຫຼາຍນະ ບໍ່ແມ່ນຕັ້ງເວົ້າ. ແກ້ບັນຫາຕົວເອງໃຫ້ມັນແລ້ວກ່ອນ ຈັ່ງໄປຫຍຸ້ງກັບບັນຫາຂອງຄົນອື່ນ. ພວກເຈົ້າມັກອິດສາແຕ່ປະເທດລາວເນາະ ຄືຊິມັກແຮງເນາະ ປະເທດລາວນີ້ກັບພວກເຈົ້ານີ້. ແກ້ໄຂບັນຫາຕົວເອງຫັ້ນກ່ອນ ແລ້ວຈັ່ງໄປເຊືອກບັນຫາຂອງປະເທດອື່ນ. ເຂົ້າໃຈບໍ່? ຝາກໃຫ້ຄິດເດີ ໄທບາງສ່ວນ. ໂອເຄເນາະພີ່ນ້ອງເນາະ ພີ່ນ້ອງຄິດວ່າຈັ່ງໃດເນາະ? ກໍຄືເປັນດຣາມາເນາະພີ່ນ້ອງເນາະ ຊິເປັນດຣາມາອັນນີ້ແຫຼະເນາະ. ກໍເພາະວ່າລາວອອກມາໂຕ້ນັກຂ່າວຈາກປະເທດໄທເນາະພີ່ນ້ອງເນາະ ເນື່ອງຈາກວ່າມີນັກຂ່າວ ຫຼືວ່າຜູ້ສື່ຂ່າວຈາກຝັ່ງໄທເນາະພີ່ນ້ອງເນາະ ເພິ່ນກໍໄດ້ອອກມາຕັ້ງຄຳຖາມ ຫຼືວ່າມາຖາມຄົນໄທຫັ້ນແຫຼະເນາະພີ່ນ້ອງເນາະ ເພາະວ່າຢູ່ຝັ່ງໄທກໍມີລາບ ຢູ່ຝັ່ງລາວກໍມີລາບ ແລະ ລາບນັ້ນມັນກໍຄ້າຍໆກັນເນາະພີ່ນ້ອງເນາະ ແມ່ນບໍ່ແລະ? ລາບບາງສິ່ງບາງຢ່າງກໍຄືລາບ ມັນກໍຄ້າຍກັນຫັ້ນແຫຼະເນາະພີ່ນ້ອງເນາະ ຢ່າງເຊັ່ນລາບໝູ ລາບໄກ່ ລາບເປັດ ຢູ່ໄທກໍມີນະ ລາບເປັດ ລາບໄກ່ ລາບຫຍັງກໍມີໝົດເນາະ. ແຕກຕ່າງແຕ່ວ່າໃສ່ຜັກໃສ່ອີ່ຫຍັງມັນຕ່າງກັນເນາະພີ່ນ້ອງ. ຢ່າງເຊັ່ນຢູ່ປະເທດລາວ ບາງຮ້ານກໍມີຖົ່ວງອກເນາະ ປະມານນີ້ເນາະພີ່ນ້ອງເນາະ. ຢູ່ໄທແບບບໍ່ຄ່ອຍເຫັນເນາະພີ່ນ້ອງ ແຕ່ກໍມີຢູ່ບາງຮ້ານບໍ ຖ້າຈຳບໍ່ຜິດນະ ແຕ່ສ່ວນຫຼາຍແລ້ວໄປຊື້ແລ້ວບໍ່ຄ່ອຍມີເນາະ. ແຕ່ວ່າສະລະແໜ່ນີ້ກໍຢູ່ລາວກໍໃສ່ ຢູ່ໄທກໍໃສ່ຄືກັນເນາະ ແລະ ລາບມັນກໍຄ້າຍໆກັນເນາະພີ່ນ້ອງເນາະ. ແຕກຕ່າງແຕ່ວ່າ ແລ້ວແຕ່ເນາະພີ່ນ້ອງເນາະ ບາງຄົນກໍລົດຊາດເຄັມ ແລະ ລົດຊາດຂົມ ມັນກໍມີຄືກັນເນາະພີ່ນ້ອງ. ບັດນີ້ມັນເກີດຂໍ້ຖົກຖຽງເນາະພີ່ນ້ອງ ເກີດຂໍ້ຖົກຖຽງກໍຄືເພາະວ່າລາບເປັນຂອງຄົນໄທ ຫຼື ເປັນຂອງຄົນລາວເນາະພີ່ນ້ອງ. ເພາະວ່າຄືເຫັນຂ່າວລ່າສຸດ ຂ້ອຍກໍໄດ້ເຫັນຢູ່ເນາະພີ່ນ້ອງ ເນື່ອງຈາກວ່າປະເທດລາວຕຽມຂຶ້ນເປັນອີ່ຫຍັງ ເຂົາເອີ້ນວ່າອາຫານອີ່ຫຍັງນີ້ແຫຼະ ເປັນມໍລະດົກໂລກ ຫຼືວ່າອີ່ຫຍັງຈັກຢ່າງນີ້ແຫຼະ ຂ້ອຍກໍຈຳບໍ່ໄດ້ແລ້ວເນາະ. ກໍຄືຈະເອົາໄປຈົດທະບຽນຫຍັງສັກຢ່າງນີ້ແຫຼະເນາະພີ່ນ້ອງເນາະ. ຜູ້ໃດທີ່ຈື່ໄດ້ກໍໜ້າຈະຈື່ໄດ້ເນາະ ນຳໄປຄົ້ນຫາໄດ້ເນາະພີ່ນ້ອງ. ໃນຄລິບຂ້ອຍກໍມີຢູ່ ຂ້ອຍເຮັດຢູ່ກ່ອນໜ້ານີ້ ກໍເລີຍລືມເລີຍເນາະພີ່ນ້ອງ. ກໍຄືມັນກໍມີທຸກປະເທດເນາະພີ່ນ້ອງເນາະ ບໍ່ແມ່ນມີທຸກປະເທດເດ້ ລະຫວ່າງໄທກັບລາວນີ້ ລາບມັນກໍຄ້າຍໆກັນເນາະພີ່ນ້ອງ. ຂ້ອຍກໍບໍ່ຮູ້ວ່າຊິອະທິບາຍ ຂ້ອຍກໍບໍ່ຮູ້ດອກວ່າມັນເກີດມາແຕ່ໃສ ໃຜເປັນເຈົ້າຂອງເຮັດລາບໂນ່ນນີ້ນັ້ນເນາະພີ່ນ້ອງເນາະ. ແຕ່ວ່າຢູ່ຝັ່ງໄທກໍມີລາບ ຢູ່ຝັ່ງລາວກໍມີລາບເນາະ. ແຕ່ວ່າຢູ່ຝັ່ງໄທນີ້ບໍ່ຮູ້ວ່າມີງານດອງງານແຕ່ງອີ່ຫຍັງຫັ້ນນະ ເຂົາເຈົ້າຈະເສີບລາບບໍ່ເນາະພີ່ນ້ອງ ອັນນີ້ບໍ່ຮູ້. ແຕ່ວ່າຢູ່ຝັ່ງລາວນີ້ຫັ້ນນະ ເຂົາເຮັດງານດອງ ຫຼືວ່າເຂົາເຮັດງານແຕ່ງງານຫັ້ນນະພີ່ນ້ອງ ມັນຈະມີລາບງົວເນາະພີ່ນ້ອງເນາະ ລາບງົວ ລາບຄວາຍ ຫຍັງປະມານນີ້ເນາະພີ່ນ້ອງ. ຈະມີທຸກບ້ານທຸກເຮືອນເລີຍເດ້ ຢູ່ປະເທດລາວນີ້ນະພີ່ນ້ອງ. ບໍ່ວ່າເຈົ້າຈະໄປບ້ານໃດເຮືອນໃດທີ່ມີງານດອງ ຕ້ອງມີລາບງົວ ລາບຫຍັງ ເອີ້ນວ່າລາບຄວາຍເນາະພີ່ນ້ອງເນາະ. ອີ່ຫຼີເດ້ ຢູ່ປະເທດລາວນີ້ ມັນມີແບບນີ້ເນາະພີ່ນ້ອງ. ແຕ່ຢູ່ປະເທດໄທ ເຮົາໄປແຖວນີ້ເນາະ ແຖວຮ້ານຄ້າ ຫຼືວ່າຮ້ານຕາມສັ່ງຫຍັງນະ ເຂົາກໍຊິມີຄືກັນເນາະພີ່ນ້ອງ. ແຕ່ວ່າງານດອງງານຫຍັງນີ້ ເຮົາກໍບໍ່ຮູ້ວ່າຢູ່ຝັ່ງໄທເພິ່ນເສີບລາບຄືກັນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ແຕ່ວ່າຢູ່ປະເທດລາວນີ້ຫາ ງານດອງ ງານ ຊື່ວ່າງານເນາະພີ່ນ້ອງ ຕ້ອງມີລາບນະ. ບໍ່ວ່າຈະເປັນລາບໄກ່ ລາບປູ ລາບປາ ອີ່ຫຍັງກໍມີໝົດເນາະພີ່ນ້ອງເນາະ. ແລ້ວແຕ່ງານເລັກງານນ້ອຍເນາະພີ່ນ້ອງເນາະ. ຖ້າງານນ້ອຍນີ້ກໍ ຢ່າງເຊັ່ນ ໄປບອກຄົນ ໄປເຮັດທ່ຽງເຮັດຫຍັງນີ້ນະພີ່ນ້ອງ ກໍຈະກິນລາບໄກ່. ຖ້າເປັນງານແຕ່ງງານຫຍັງນີ້ກໍຈະເປັນລາບງົວລາບຄວາຍ. ຖ້າເປັນງານສູ່ຂໍນີ້ກໍຈະເປັນລາບໝູ ກັບລາບໄກ່ໄປນຳ ອີ່ຫຍັງປະມານນີ້ເນາະພີ່ນ້ອງ. ງານສູ່ຂໍບ່າວສາວຫຍັງຫັ້ນນະ. ຢູ່ປະເທດລາວມັນຈະມີແບບນີ້ເນາະພີ່ນ້ອງ. ບໍ່ຮູ້ວ່າຢູ່ປະເທດໄທເພິ່ນມີຄືກັນບໍ່ເນາະ ອັນນີ້ກໍບໍ່ຮູ້ເນາະພີ່ນ້ອງ. ສ່ວນລາບໃນປະເທດລາວຊິເອົາຂຶ້ນໄປຈົດທະບຽນ ມັນຈະໄປຈົດທະບຽນສັກຢ່າງນີ້ແຫຼະເນາະພີ່ນ້ອງ. ແລ້ວກໍມີນັກຂ່າວຈາກປະເທດໄທເພິ່ນມາຖາມວ່າ ເອ ລາບມັນເປັນຂອງປະເທດໄທ ຫຼືເປັນຂອງປະເທດລາວ ອີ່ຫຍັງປະມານນີ້ເນາະພີ່ນ້ອງ. ແລ້ວພີ່ນ້ອງເດ ຄິດວ່າຈັ່ງໃດເນາະ? ຂ້ອຍບໍ່ມີຄວາມຄິດເຫັນເນາະພີ່ນ້ອງ ເນື່ອງຈາກວ່າຂ້ອຍກໍຢູ່ໄທ ແລ້ວກໍອີກຢ່າງກໍລາບຢູ່ໄທມັນກໍມີຫັ້ນນະ ແລະຢູ່ລາວເຮົາກໍຖາມວ່າມີບໍ່ ກໍມີຫຼາຍເນາະ ລາບນີ້ນະ. ຄົນລາວກໍມັກກິນຢູ່ແລ້ວລາບນີ້ເນາະ ເກືອບຈະທຸກຄົນເນາະພີ່ນ້ອງ ວ່າຊີ້ຊະເນາະ. ແຕ່ຢູ່ໄທນີ້ກໍເປັນບາງຄົນເດ້ພີ່ນ້ອງ ສ່ວນຫຼາຍແລ້ວຢູ່ໄທນີ້ກໍຈະເປັນທາງພາກອີສານເນາະພີ່ນ້ອງເນາະ. ພາກອີສານນີ້ຄົນລາວກໍສ່ວນຫຼາຍກໍ ເຂົາເຈົ້າກໍຊິເວົ້າວ່າພາກອີສານອີ່ຫຍັງກໍຄົນລາວຄືກັນ ອີ່ຫຍັງປະມານນີ້ເນາະພີ່ນ້ອງ ເພາະວ່າກິນອີ່ຫຍັງກໍຄ້າຍຄືກັນເນາະ. ສ່ວນຫຼາຍແລ້ວກໍອາຫານອີສານກັບອາຫານລາວນີ້ນະ ມັນຄ້າຍກັນ ຫຼືມັນຄືກັນແຮງເນາະພີ່ນ້ອງ ຈົນແຍກບໍ່ອອກວ່າ ອັນໃດເປັນອາຫານທາງຝັ່ງໄທ ຫຼືວ່າອັນໃດອາຫານເປັນຝັ່ງລາວ ອີ່ຫຍັງປະມານນີ້ນະພີ່ນ້ອງ. ມັນຄ້າຍຄືກັນເນາະ ແລ້ວກໍເຮັດໃຫ້ຄົນຫຼາຍໆຄົນນີ້ເນາະ ກໍງົງເນາະ. ບາງທີຄົນໄທເຂົາກໍຍັງງົງເນາະ ວ່າ ເອ ຄົນລາວຕຽມຈົດທະບຽນລາບເປັນຂອງຄົນລາວ ອີ່ຫຍັງປະມານນີ້ເນາະ. ປະມານນີ້ເນາະພີ່ນ້ອງເນາະ ບໍ່ຮູ້ຊິວ່າຈັ່ງໃດຕໍ່ເນາະ. ລາບມັນກໍມີຫຼາຍບ່ອນຫັ້ນນະ ຢູ່ໄທນີ້ກໍບໍ່ວ່າຈະເປັນຢູ່ໃສກໍມີເນາະ ຢູ່ໃນກຸງເທບກໍມີ ຢູ່ນອກກຸງເທບກໍມີເນາະ ມີເກືອບທົ່ວປະເທດຫັ້ນແຫຼະ ເວົ້າງ່າຍໆຊະເນາະພີ່ນ້ອງເນາະ. ວ່າແຕ່ມີອາຫານຕາມສັ່ງເນາະ ຮ້ານລາບເຂົາກໍຈັດໃຫ້ເລີຍ ມີແຕ່ລາບເນາະ ປະມານນີ້ເນາະພີ່ນ້ອງເນາະ. ຈະຊິເວົ້າຈັ່ງໃດລະ ພີ່ນ້ອງຄົນໄທຄິດວ່າຈັ່ງໃດເນາະພີ່ນ້ອງ? ລາບເປັນຂອງໃຜ? ເປັນຂອງຄົນໄທ ຫຼືເປັນຂອງຄົນລາວເນາະ? ດຣາມາເນາະ ມີໜຸ່ມລາວຄົນໜຶ່ງກໍອອກມາເວົ້າວ່າ ຄົນໄທນີ້ ຫຼືວ່າຄົນໄທບາງຄົນເນາະພີ່ນ້ອງ ລາວກໍຊິເວົ້າແບບນີ້ແຫຼະເນາະ ຄົນໄທບາງຄົນນີ້ອິດສາເນາະ ປະມານນີ້. ຈິງໆແລ້ວມັນກໍບໍ່ຮູ້ນະ ໂດຍຄວາມຄິດຂອງແຕ່ລະຄົນນະ ຂ້ອຍກໍບໍ່ຮູ້ຊິເອົາຄວາມຄິດເຫັນຈັ່ງໃດນະ. ສຳລັບແບບນີ້ນະ ມັນຖາມວ່າອິດສາບໍ່ ມັນກໍບໍ່ເຖິງຂັ້ນນັ້ນລະມັ້ງເນາະ. ຄົນໄທເຂົາກໍ ບາງຄົນເຂົາກໍບໍ່ໄດ້ວ່າຫຍັງນະ. ຕອນມັນເປັນເປີດອອກມາໃໝ່ໆ ກໍຂ້ອຍໄປເບິ່ງຄອມເມັນທາງພີ່ນ້ອງຝັ່ງໄທ ກໍເຂົາເຈົ້າກໍບໍ່ໄດ້ວ່າຫຍັງນະພີ່ນ້ອງ. ເຂົາກໍ ແຕ່ເຂົາບາງຄົນເຂົາກໍຍັງຍອມຮັບວ່າ ຢູ່ປະເທດລາວເຂົາກິນລາບຫຼາຍອີ່ຫຼີ ປະມານນີ້ນະ ເທົ່າທີ່ເຫັນນະພີ່ນ້ອງ. ແຕ່ບາງຄົນກໍບອກວ່າຢູ່ປະເທດໄທເຂົາເອີ້ນວ່າກ້ອຍ ປະມານນີ້ນະພີ່ນ້ອງ ກ້ອຍຂົມໆ. ແຕ່ບາງຄົນກໍເອີ້ນກ້ອຍອີ່ຫຼີ ແຕ່ໜ້າຮ້ານເຂົາກໍຂຽນ ບາງຮ້ານກໍຂຽນລາບ ບາງຮ້ານກໍຂຽນກ້ອຍນະພີ່ນ້ອງເນາະ. ມັນກໍມີແບບນີ້ໝົດນັ້ນແຫຼະເນາະພີ່ນ້ອງ. ໂອເຄເນາະ ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍອະໄພເນາະພີ່ນ້ອງເນາະ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ.